ໂອເຄ ຊິເສກບ່າວຕຽງອອກມາ ຊິເສກບ່າວຕຽງອອກມາເລີຍ. ຫຼັບຕາກ່ອນ. ນີ້ ຫຼັບຕານະ. ເອົາ ບາດນີ້ ເອົາ ລືມຕາບາດນີ້ ລືມຕາ. ເຫັນຄອມເມັນຫຼາຍໃນຊ່ອງບ່າວຕຽງນີ້ ໃນຊ່ອງບ່າວຕູນນີ້ ໃນຊ່ອງຫຼາຍໆຊ່ອງ. ນ້ອງກໍອາດຈະພໍເຫັນເນາະ ເຫັນຢູ່ບໍ່? ບ່າວເຈັບນີ້ມັກນ້ອງບອງບໍ່? ຢາກແຍ່ງນ້ອງບອງຈາກບ່າວຕູນບໍ່? ເຫັນແບບສະໜິດສະໜົມກັບນ້ອງບອງແບບເປັນພິເສດ. ຖາມວ່າແບບມັກບໍ່ນ້ອງບອງ? ບໍ່ໄດ້ຄິດອີ່ຫຍັງເລີຍ. ບໍ່ໄດ້ຄິດອີ່ຫຍັງ ແບບວ່າຄິດແບບວ່າເປັນນ້ອງເປັນນຸ່ງທຳມະດາເລີຍ. ກໍຄືທົ່ວໄປເລີຍ. ນ້ອງກໍຮູ້ສຶກແບບວ່າບໍ່ສະບາຍໃຈຄືກັນນະ ແບບວ່າຫັກຫຼັງໝູ່ນະ ທີ່ຈິງມັນບໍ່ແມ່ນ ບໍ່ເປັນແບບນັ້ນ. ນ້ອງບອງໄດ້ຄິດແບບໃດກັບບ່າວເຈັບ? ແຄ່ອ້າຍຮັກ. ບໍ່ໄດ້ຄິດເກີນຫຍັງເລີຍ. ພໍດີອ້າຍເຈັບກໍແບບເປັນຄົນຕະຫຼົກແດ່ຈັກໜ້ອຍໜຶ່ງ. ເວລາອ້າຍເຈັບເພິ່ນມາຖ່າຍຄລິບ ນ້ອງກໍເລີຍຢາກຫົວນຳ. ປະມານນັ້ນ. ມີຫຍັງໄປຮອດເມືອງກໍລືມ ມືຢູ່ບໍ່ນີ້? ລ້າງ. ເປັນສີນ້ຳຕານເລີຍນີ້. ອ້າວ ແທ້. ໂອ້ຍເນາະ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ອ້າຍ? ຂໍເວົ້າ ອ້າຍເອີຍເນາະ ຂໍເວົ້ານຳບ່າວຕຽງແດ່. ມານຳບ່າວຕຽງສອງນີ້ເວົ້າ. ນີ້ບ່າວຕຽງສອງ. ບໍ່ເຈັບເວົ້າກໍໄດ້ມັນແລ້ວ. ມີຫຍັງ? ໂດຍ. ຢາກຂໍເວົ້ານຳນ້າບ່າວ ຄິດຮອດນ້າບ່າວ. ຄືບໍ່ໂທຫາລາວ? ບໍ່ມີເຟສລາວນຳນ້ອງ. ມີແຕ່ເຟສອ້າຍບໍ່? ໂດຍ ຄິດຮອດ. ບໍ່ເຈັບຫັ້ນເດ? ບໍ່ເຈັບກໍບໍ່ມີ. ບ່າວຕູນເດ? ບ່າວຕູນເດ? ບ່າວຕູນກໍບໍ່ມີ. ເປັນຫຍັງກໍ ບໍ່ມີຊິເລີຍ. ນ້ອງບອງຫັ້ນເດ? ນ້ອງບອງກໍບໍ່ມີ. ມີແຕ່ອ້າຍບໍ່ນີ້? ໂດຍ. ໂອ້ຍ ຕາຍແລ້ວ ພີ່ນ້ອງເອີຍ. ນ້ອງຂໍເວົ້ານີ້ນະ ຢາກເວົ້ານຳບ່າວຕູນ ຢາກເວົ້ານຳບ່າວຕຽງ. ເອົາ ໄປ ບ່າວຕູນຈັດການອີກ. ໂດຍ ສະບາຍດີບ່າວຕູນມາ. ຢາກເວົ້ານຳບ່າວຕຽງ. ໂອ້ຍ ບ່າວຕູນ. ຢາກເວົ້ານຳບ່າວຕຽງ. ໂດຍ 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 ກຳລັງ ແມ່ນ ບັດນີ້ອາລົມດີແລ້ວບັດນີ້ ອາລົມດີແລ້ວບັດນີ້ນະເນາະ. ເອົາ ບາງຢ່າງຊິໃຫ້ວ່າຮ້ອງເພງ. ໂດຍ ສະບາຍດີເດີ. ໂດຍ ເອື້ອຍກິນເຂົ້າແລ້ວບໍ່? ເອື້ອຍ ນ້ອງສາວອັນນັ້ນ. ໂດຍ ກິນແລ້ວ. ນ້ອງເດ? ເອື້ອຍກິນເຂົ້າກັບຫຍັງ? ນ້ອງບໍ່ໄດ້ກິນ ນ້ອງບໍ່ມີແນວກິນ. ເອົາ ທີ່ໃຫ້ມື້ວານນີ້ໝົດລະ. ໃຫ້ຫຍັງ? ຕາຍແລ້ວ. ຕອນໃດ ຕອນໃດພວກອ້າຍໄດ້ໃຫ້? ບໍ່ໄດ້ໃຫ້. ໂອ້ ທີ່ໃຫ້ທິດກ່ອນ. ມັນກໍໝົດແລ້ວ ມີແຕ່ປາກະປ໋ອງກັບໝີ່ສອງຖົງ ມັນຊິຍັງຫຍັງກິນແຕ່ມື້ນັ້ນ ແຕ່ມັນບໍ່ຕຽງມາທິດກ່ອນເລີຍ. ຄືເຫັນແລ້ວ ເຫັນໄປຮັບຈ້າງຫັ້ນນະ ກໍບໍ່ໄດ້ຊື້ບໍ່? ເງິນໄປຮັບຈ້າງ ນ້ອງກໍຊື້ເຂົ້າເດ້ ຊື້ເຂົ້າເຄື່ອງຊອບ ຕົກຮັບຈ້າງ. ຫຼືວ່າໄປເປັນຜູ້ບ່າວບໍ່? ນີ້ເດ້. ຄືວ່າເຕັ້ນອັນ ຄືວ່າເຕັ້ນ ຄືວ່າເຫັນເຕັ້ນອັນ ເຕັ້ນໃກ້ໂທລະສັບຕອນນັ້ນນະ ແລ້ວກໍສູບຢາ. ຕອນນັ້ນນ້ອງສູບ ບໍ່ແມ່ນຢາສູບນ້ອງ ຂໍຢາສູບເຂົາ. ແລ້ວລະ ພວກອ້າຍບໍ່ລົມກັບຄົນສູບຢາ ເທົ່ານັ້ນແຫຼະເດີ. ພວກອ້າຍບໍ່ລົມກັບຄົນສູບຢາເທົ່ານັ້ນແຫຼະ. ໂອເຄ. ບໍ່ນະ ນ້ອງບໍ່ສູບແລ້ວ ນ້ອງເຊົາແລ້ວ ນ້ອງເຊົາແລ້ວ ນ້ອງເຊົາແລ້ວ. ຄຸຍກັນ. ໂອເຄ ໂອເຄ ເຊົາແທ້ບໍ່? ເຫັນເດ້. ຄັນນ້ອງສູບອີກ ໃຫ້ບ່າວຕີປາກເລີຍ. ບໍ່ຕີດອກ ຢ້ານຊິເປັນສັກຈັ່ງໃດ. ມີໝູ່ອ້າຍຢູ່ ບັກດຳຢູ່ຫັ້ນ. ໃຫ້ຂ້ອຍເວົ້າແດ່ເດີກັບບ່າວຕຽງນະ ຂ້ອຍຢາກເວົ້າກັບບ່າວຕຽງ. ລາວບໍ່ຢູ່ ລາວບໍ່ຢູ່ ລາວພຸ້ນໄປ. ຂ້ອຍເຫັນນະ ລາວຢູ່ຂ້າງນີ້. ມີຫຍັງແຫຼະ ເວົ້າມາ ມີຫຍັງແຫຼະ ມີອີ່ຫຍັງແຫຼະ? ໃຫ້ຂ້ອຍເວົ້ານຳບ່າວຕຽງ ເອົາບຸນ. ໂອເຄ ຊິເສກບ່າວຕຽງອອກມາ ຊິເສກບ່າວຕຽງອອກມາເລີຍ. ຫຼັບຕາກ່ອນ. ຫຼັບຕາກ່ອນ. ເອົາ ຫຼັບຕາ ຫຼັບຕາ ຫຼັບຕາເດີ ບັດ ຫຼັບຕາເດີ ບັດ ຢ່າຟ້າວ. ອັນໄດ້ຍິນເຂົາວ່າລືມຕາຈຶ່ງລືມເດີ ຍິນບໍ່? ນີ້ ຫຼັບຕາເດີ ເອົາ ບາດນີ້ ເອົາ ລືມຕາບາດນີ້ ລືມຕາ. ບໍ່ແມ່ນ ເອົາຕາບູດ. ຮັລໂຫຼ ເອົາ ເວົ້າ ຮັລໂຫຼ ສະບາຍດີນ້ອງ. ມິດຈີລີ. ໂດຍ ໂດຍ ກິນເຂົ້າແລ້ວບໍ່? ກິນແລ້ວ. ເປັນຫຍັງຄືຢາກຄຸຍນຳອ້າຍຕຽງ? ຄິດຮອດນ້າບ່າວ. ເອົ້າ ນ້າບ່າວລາວມີເມຍແລ້ວ ບໍ່ໃຫ້ຄິດຮອດ. ມີເມຍກໍຄິດຮອດແບບອ້າຍຮັກອ້າຍແພງ ຈະເຂົ້າໃຈຜິດກະລະ. ເອົາແຫຼະ. ໂອ້ ມັນບອກນ້ອງສາລີເດ້ ເຂົາວ່າຄິດຮອດບ່າວຕຽງເດ້. ມັນບອກນ້ອງເດີມເດ້ ເຂົາວ່າຄິດຮອດບ່າວຕຽງເດ້. ກໍແບບນັ້ນແຫຼະ ແຕ່ວ່າບໍ່ຢາກໃຫ້ເວົ້າຊອດ ນ້າບ່າວເອີຍ ເຂົ້າໃຈ. ສະນັ້ນນ້ອງເດີມເພິ່ນບໍ່ໄດ້ໃຫ້ແບບນັ້ນເດ້. ເຂົ້າໄປໂທດນັ້ນເດ້. ຂ້ອຍຄິດຮອດລາວ. ນ້ອງເດີມບໍ່ໄດ້ໂທກວນເດ້. ໂດຍ ແບບຄົນອື່ນນີ້ ເຂົາບໍ່ຄືນ້ອງຫັ້ນນະ. ດຽວໂຊເລີຍ. ນ້ອງດັງກວ່ານະ ແບບນັ້ນນະ. ອ້າຍຄືເວົ້າໃຫ້ນ້ອງເສຍໃຈເລີຍ. ເສຍໃຈບໍ່ ດັງ ພວກອ້າຍເວົ້າໄປໃຫ້ນ້ອງເສຍຄວາມຮູ້ສຶກ ພວກອ້າຍບໍ່ເຄີຍເວົ້າມ່ວນກັບນ້ອງເລີຍ. ໂອເຄ ໂອເຄ. ເພິ່ນກັບພວກນ້ອງສາລີ ພວກອ້າຍເວົ້າມ່ວນນີ້ລະ ເພິ່ນກັບນ້ອງຄືວ່າມີແຕ່ເວົ້າແນວນີ້. ໃຫ້ອີກແລ້ວ. ນ້ອງນາ ນ້ອງນາເອີຍ ເນາະ ລົມບໍ່ກັບອ້າຍຕຽງ? ບໍ່ຕ້ອງໃຫ້ ຄັນຢາກລົມ. ມິດ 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 ມິດປຶບ ໄດ້ແລ້ວບໍ່? ນ້ອງໄຫ້ນີ້ບໍ່ມີນ້ຳຕາ ໄປເຊັດນ້ຳຕາ. ງຽບກິບບໍ່? ແລ້ວແລ້ວບໍ່? ເອົາໃຫ້ຕຽງ. ໂອ້ຍ ເຮັດຕາແນວນີ້ ລາວບໍ່ແນມເລີຍ ລາວບໍ່ ເຮັດບໍ່ ເຮັດບໍ່. ອ້າວ ຄືບໍ່ເວົ້າເນາະ? ເອົາຕາຄ້າງເລີຍ. ເອົາ ບັດນີ້ບໍ່ແມ່ນອີກ ບັດນີ້ບໍ່ແມ່ນອີກ. ມາ ມາ ມາພີ້ ມາ ມາ. ແລ້ວລະ. ມາ. ຕາຄ້າງໄດ້ບໍ່? ມີຫຍັງຢາກຄຸຍກັບອ້າຍນະ? ຮະ ຄືຕາພັບໄວ້ແທ້ບັດນີ້. ໂອ້ ເຊົາແລ້ວ. ເຊົາແລ້ວ ໄຫ້ກໍເຊົາແລ້ວ. ຄິດຮອດ ຄິດຮອດ ໂດຍ. ຄິດຮອດແຮງບໍ່? ໂດຍ ນ້າບ່າວກິນເຂົ້າແລ້ວບໍ່? ຍັງຢູ່ ມັນບໍ່ມີແນວກິນນີ້ແຫຼະ ຈັກຊິກິນຫຍັງ. ເບິດໄວ້ໃຫ້ເຈົ້າແລ້ວ. ຊິຫາຈັບແມງເມົາແມງແມວເທົ່ານີ້ກໍບໍ່ມີ. ຕາມໃຈດີ ກິນແມງເມົາ. ນ້າບ່າວ ນ້າບ່າວຢູ່ໃສ? ຢູ່ນັ້ນແຫຼະ ຢູ່ເຮືອນນ້ອງອຳພອນ. ໂດຍ. ບ່າວເມກເດ? ໄປເລື້ອຍ. ຄຸຍກັບບ່າວຕຽງກໍຄຸຍກັບບ່າວເມກ. ບໍ່ແມ່ນ ຖາມວ່າບ່າວເມກ. ອັນນີ້ເດ້ ບ່າວເມກ ນີ້ ບ່າວເມກ ເອົາ ບາດນີ້ ສະບາຍດີ ສະບາຍດີເດີເມກ. ເບີ ສຽງຫວານຈ້ອຍ. ເວລາເວົ້າກັບບ່າວຕູນກັບບ່າວເຈັບຕ່າງສຽງລະ. ບ່າວເມກກິນເຂົ້າແລ້ວບໍ່? ຍັງ ຍັງ. ເປັນຫຍັງຄືບໍ່ກິນບ່າວ? ມັນຢາກ. ເອົາ ໄປພຸ້ນນະເດ້. ອ້າຍຕັດຄລິບກ່ອນ. ມື້ໃດພວກບ່າວຊິມາຢາມນ້ອງ ນ້ອງຄິດຮອດແຮງ ຢາກໃຫ້ບ່າວມາຢາມ. ນ້ອງຢູ່ຄົນດຽວ ນ້ອງເຫງົາ ນ້ອງຢູ່ຄົນດຽວ ນ້ອງເຫງົາ. ຂໍໂທດ ຂໍໄປເດີ. ເຫງົາບໍ່? ອ້າຍຊິໄປຫາ. ນ້ອງເຫງົາ ນ້ອງຢູ່ຄົນດຽວ ນ້ອງເຫງົາ ນ້ອງຮູ້ສຶກແບບວ່າ ນ້ອຍໃຈ. ບັດພວກນ້າບ່າວມາ ໄປຫານ້ອງສາລີ ໄປຫານ້ອງເດີມ ໄປຫານ້ອງອຳພອນ. ບັດນ້ອງຄິດວ່າ ພວກອ້າຍຄືບໍ່ມາຫານ້ອງແດ່ ຮູ້ສຶກນ້ອຍໃຈ. ເອົາ ບ່າວເມກບັດນີ້ ໄປເດີ ມື້ອື່ນເດີ. ອ້າຍເມກໄຫ້ແລ້ວຫັ້ນ. ບ່າວເມກໄຫ້ແລ້ວ ເມກໄຫ້ແລ້ວຫັ້ນ. ນີ້ໆ ໄຫ້ແລ້ວ. ຈັກຊິເວົ້າ. ໄປ ໄປ ໄປ. ໂອເຄ ໂອເຄ ໂອກາດໜ້າ ໂອກາດໜ້າ. ໂອເຄ ໂອເຄ ອັນນີ້ເດີ. ພໍ້ກັນໃໝ່. ນ້ອງເດີ ມື້ອື່ນເດີບ່າວເດີ. ບໍ່ ຊິຂຶ້ນດັກຈຶງມື້ອື່ນເນາະ. ນ້ອງຄິດຮອດນະບ່າວ ເຖິງວ່ານະບ່າວຊິຮ້າຍນ້ອງ ຊິດ່ານ້ອງສ່ຳໃດກໍຢ່າ ແຕ່ນ້ອງຄິດຮອດນະບ່າວ. ຮັກນະບ່າວໝົດທຸກຄົນເດີ. ຂໍໃຫ້ນະບ່າວມີສຸຂະພາບແຂງແຮງ. ປາດຖະໜາສິ່ງໃດຂໍໃຫ້ນະບ່າວໄດ້ສິ່ງນັ້ນເດີ ໃຫ້ລາບໃຫ້ລື່ນ. ຂໍໃຫ້ບ່າວຕຽງໄດ້ລົດວີໂກ້ອີກເດີຄັນໜຶ່ງ. ໂອ້ ສາທຸ ສາທຸ ຢາກໄດ້ຢູ່ ຢາກໄດ້ຢູ່. ໂດຍ ສາທຸເດີເທວະດາເອີຍ. ຂໍໃຫ້ນະບ່າວຕຽງມາຫາຂ້ອຍແດ່ເດີ. ໄປເດືອດຮ້ອນເທວະດາອີກບາດ. ເພິ່ນຢູ່ແຕ່ເພິ່ນ ໄປໃຫ້ເດືອດຮ້ອນເພິ່ນຫຍັງ. ຄືວ່າຊິໄດ້ລົດ ແມ່ເດີ. ແມ່ບໍ່? ນະບ່າວຕຽງໄປຫານ້ອງ ຄືນ້ອງຊິດີໃຈ ຄືນ້ອງຊິມີຄວາມສຸກແຮງ. ຕອນນີ້ນ້ອງຂາດຄວາມອົບອຸ່ນ ຄິດຮອດບໍ່ນະບ່າວ. ດຽວຄຸຍກັບບ່າວເຈັບກ່ອນ ເພາະວ່າດຽວບ່າວເຈັບເປັນເຈົ້າຖິ່ນເດ້ ເພິ່ນພາໄປເນາະ ເພາະວ່າໃຫ້ເພິ່ນ ແລກໆກັບເພິ່ນເດ້ ແລກໆກັບບ່າວເຈັບນີ້ແຫຼະ ພາໄປກໍໄດ້. ແບບນີ້ແຫຼະ ນ້ອງນະ ນ້ອງນະ ກິນເຂົ້າແລ້ວບໍ່? ກິນແລ້ວ. ໂດຍ ແຕ່ວ່າຈຸອ້າຍນີ້ບໍ່ທັນໄດ້ກິນ. ກຳລັງຊິກິນເຂົ້າ ກຳລັງຊິກິນ ແຕ່ວ່າລົມຊາຍກັບນ້ອງກໍເລີຍບໍ່ໄດ້ກິນ. ນີ້ຊື້ຂອງກິນນີ້ ນີ້ໆໆ. ນ້ອງຮູ້ສຶກດີ ນ້ອງຮູ້ສຶກດີໃຈທີ່ພວກອ້າຍເວົ້າກັບນ້ອງ ດີໃຈແລ້ວ. ໂດຍ ແຮງສ່ຳໃດເນາະ. ນ້ອງຄືນ້ອງໄດ້ເວົ້ານຳພວກອ້າຍດົນໆເທື່ອ ຮູ້ສຶກດີໃຈໄດ້ເວົ້າກັບທີມງານ ດີໃຈແຮງ. ໂດຍ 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 ເທົ່ານີ້ກ່ອນເດີ. ກໍຢ້ານຢູ່ກາງບ້ານບໍ່ຈັກເນາະ ຢູ່ບ້ານ ກໍຢ້ານຢູ່ບ້ານ. ໂດຍ ໂດຍ ເທົ່ານີ້ກ່ອນເດີນ້ອງເດີ. ຄວາມແຮງມັນເວົ້າຢູ່ນີ້ແຮງເນາະ. ຄວາມແຮງ. ບາຍບາຍ ກິນເຂົ້າກ່ອນ. ໂດຍ ໂດຍ. ຕື່ນໝົດ. ກິນເຂົ້າອີ່ມໆເດີ ຮັກສາສຸຂະພາບເດີ. ບໍ່ຈົບເດ້ ຄັນຟັງ ບໍ່ຈົບ ກໍຍັງເວົ້າຢູ່ວ່າບໍ່ຈົບ. ຄືມີຫາແນວເລື່ອງເວົ້າໄປເລື້ອຍໆ. ຕໍ່ເລີຍ ຕໍ່ເລີຍ. ແມ່ນໆ ໄປເລີຍ ຈົບເລື່ອງໜຶ່ງກໍໜຶ່ງ. ເມື່ອກີ້ນີ້ຄຸຍກັບຜູ້ນັ້ນຜູ້ນີ້ ຜູ້ນີ້ຜູ້ນີ້ ກໍໄດ້ວ່າຈະຄຸຍກັບບ່າວຕຽງ ພໍເຮົາມາຄຸຍປຶບແລ້ວກໍໄປນ້ອງເມກອີກ ບັດນະ ມັນແບບໄປ ມັນບໍ່ຈົບ ບໍ່ຈົບບໍ່ສິ້ນ. ອຳພອນ ໄດ້ໄໝ? ໄດ້ ຕ້ອງໄປ ລືມເລີຍ ແຕ່ມັນກິນແລ້ວຢາກ ອີ່ມແລ້ວ ບໍ່ກິນແລ້ວ. ພີ່ນ້ອງເອີຍ ມາໂຕ ບັດນີ້ເນາະ ເອົາ ສະບາຍດີເດີທ່ານເນາະ ສະບາຍດີທ່ານເຈົ້າ ສະບາຍດີ. ເປີດພາບມາກະ ພີ່ນ້ອງເອີຍເນາະ ກະ ສະໄພອີ່ຫຼີ. ສຽງຍຸເຍຍຍຸເຍຍຢູ່ກະ ພີ່ນ້ອງຄືຊິຮູ້ເບິດແລ້ວແຫຼະເນາະ. ບໍ່ແມ່ນວ່າອັນນັ້ນເດ້ ພໍດີບ່າວນຸ່ງເບິ່ງກະປຶບ ຊິບລັອກ ຈຸກມາປຸບກໍເຫັນເລີຍເນາະ. ອັນນີ້ເພິ່ນໄດ້ໄປສະໝັກ ເຈົ້າບໍ່ ແມ່ນໄປສະໝັກແລ້ວໄປກົດເປັນເພື່ອນ ເອົາໂທລະສັບກໍດຶງແລ້ວ. ຈຳເປັນເດ້ເນາະ ຊິບລັອກ. ຈັກກະຫາ ກະຄຸຍນ້ອງຮັກນ້ອງເພງ. ມັນມີບໍ່ຫຼາຍເດ້. ມີຜູ້ດຽວຫວາ? ມີໃຜຊິຮັກເພງເຮົາປານນີ້ເດ້ ບ່າວນຸ່ງເອີຍ. ໄປໃສກໍໄປ ໝັ້ນຄົງຂະໜົງແກ່ນ. ໄປທາງໃດ ຂຶ້ນເໜືອລ່ອງໃຕ້ກໍ ມາເຮືອນຊານ ຕາມຕະຫຼອດ. ພີ່ນ້ອງ ຝາກຂອງຕອນເພິ່ນບໍ່ຕິແລ້ວນະ. ຕອນເຊົ້າກໍມາຢູ່ ມາໂຊຊອຍເງິນເພິ່ນ. ຊື້ ເພິ່ນເລີຍບອກວ່າລະວັງເດີໝູປຸ້ນນະ ໂຊພີ້ຍາວ. ມາໃຊ້ມາຊື້ຊອຍເງິນ ຜູ້ໃຫຍ່ຝາກເງິນມາໃຫ້ເພິ່ນ. ໂອ້ ເລື່ອງເດ້. ມີເງິນແລ້ວດຽວນີ້ເນາະ. ໂດຍ ມີເງິນມີຄຳລະ. ຊື້ຊອຍເງິນເດ້. ໃຜ? ນ້ອງນະ ນ້ອງນະນະ. ໄດ້ບໍ່? ເວົ້າໄດ້ບໍ່? ເປັນຫຍັງອັນນີ້ ເພິ່ນຊອຍນີ້ເດ້ໃສ່ ວ່າຢ້ານໂຈນເບິ່ງຄລິບເຮົາແລ້ວ. ຊອຍເງິນຊື່ໆຕິ. ບໍ່ແມ່ນຊອຍທອງ. ຊອຍເງິນ. ຊອຍເງິນເນາະ. ໃນຄລິບອ້າຍກໍມີເດ້ ກໍເຫັນຢູ່. ບໍ່ແມ່ນຊອຍທອງນະ ຂາຍກໍບໍ່ໄດ້ດອກ ບໍ່ໄດ້ພໍເທົ່າໃດດອກ. ທີ່ຈິງຖ້າເຮົາປະຕິເສດກໍບໍ່ເປັນຫຍັງ ຂະໜາດແມ່ພິມສົ່ງເຄື່ອງມາໃຫ້ຍັງຮູ້ສຶກຜິດລະ. ແບບວ່າໃຫ້ທີມງານເຮົານະ. ບໍ່ ເພິ່ນຮູ້ເບິດແລ້ວ. ເພິ່ນຮູ້ເບິດແລ້ວ ແຕ່ວ່າເຮົາກະຊ່ອຍຕາມກຳລັງ ຕາມທີ່ເຮົາແບບເຫັນແກ່ສົມຄວນຫັ້ນແຫຼະ ເພາະວ່າ ຊິເວົ້າຫຼາຍກໍບໍ່ໄດ້ເນາະ. ແມ່ນ ແຕ່ຖ້າເຮົາຊິຕັດຂາດເລີຍກະຈັກຈັ່ງໃດຢູ່ນະ ເພາະວ່າເພິ່ນກະ ນ້ອງກໍຢູ່ຜູ້ດຽວ ກໍເປັນຄົນບໍ່ເຕັມກໍແນ່ນອນແຫຼະ ແຕ່ເຮົາກະຈັກຊິວ່າແນວໃດເນາະ ພີ່ນ້ອງເນາະ. ບາງເທື່ອມັນກໍມີອາລົມຂຶ້ນແດ່ ອີ່ຫຍັງແດ່ ເຮົາກະອົດບໍ່ໄດ້ນະ ເວົ້າງ່າຍ ນຳຕະຫຼອດເດ້. ໂທນີ້ ຕື້ເກີນ. ອັນໂທນີ້ເດີ ເດິງຄືນປະມານ 22 ໂມງນີ້ກະໂທຢູ່ນັ້ນ. ເຈົ້າກໍຈຳກັດໄວ້ຍາກຊະ. ເອົາຈຳກັດ. ຈຳກັດມາແລ້ວ ມື້ອື່ນມາເວົ້າອີກ. ເອົາ ເວົ້າກໍເຮັດໄດ້ແຕ່ກວນເຮົາໂພດເນາະ. ແມ່ນ ມັນລະເມີດສິດທິສ່ວນບຸກຄົນ. ບໍ່ໄດ້. ດຽວນີ້ໂທຫາບໍ່ຕູນບໍ່ໄດ້ບໍ່? ບໍ່ໄດ້. ບໍ່ເຈີກໍບໍ່ໄດ້ແລ້ວ ຈະກຳຈັດແຫຼະ. ກຳຈັດ ເພາະວ່າທຳອິດນີ້ໂທຫາແລ້ວກໍເປີດວິດີໂອກຳຢາ ເຮົາກໍຢ້ານບາດນີ້. ບາດນີ້ເຮົາກໍຢ້ານ ຈົນວ່າແບບເປັນແນວນີ້ນັ້ນ ເຂົາຊິວ່າເຮົານະ. ເບີ ເຮົາກໍເລີຍວ່າ ມີແຕ່ວ່າມື້ອື່ນເດີ ຖ້າເບິ່ງ ບາງທີອ້າຍເຂົ້າໄປ ຖ້າເບິ່ງກ່ອນ ບາງທີກໍໄດ້ເຂົ້າ ບາງທີກໍບໍ່ ມີແຕ່ວາງຢານັ້ນ ແລ້ວກໍວາງ ໂດຍ ວາງສາຍນັ້ນ ເຮົາກໍກຳຈັດເລີຍ. ລ້າງມື. ໂຫ ແພຄືໃໝ່ແທ້ ແມ່ນແພອາບນ້ຳເພິ່ນບໍ່? ສະບາຍດີເດີ. ສະບາຍດີເນາະ. ແລ້ວກໍມື້ນີ້ພີ່ນ້ອງເອີຍ ບ່າວຕຽງກັບທີມງານຊິມາກິນເຂົ້າເຮືອນນ້ອງອຳພອນ ໄປກິນເຮືອນນ້ອງບອງດຸແຫຼະ ລອງມາກິນເຮືອນນ້ອງອຳພອນ. ພໍດີເອົາເຄັກເນາະ ທີ່ບ່າວໂກຊື້ມາເປົ່າຍ້ອນຫຼັງໃຫ້ນ້ອງອຳພອນ ແລ້ວກໍເລີຍມາກິນເຂົ້າຢູ່ເຮືອນເພິ່ນເລີຍຫັ້ນນະເນາະ. ກໍໄດ້ມານັ່ງທີ່ເຫັນຄລິບຕົ້ນເລື່ອງທີ່ພີ່ນ້ອງເຫັນເມື່ອກີ້ນີ້ແຫຼະ ວ່າເປີດຄລິບມາກໍຍໍແຍ່ຍໍແຍ່ເລີຍ ມັນຄືອີ່ຫຍັງຫັ້ນ ກໍເລີຍເວົ້າໃຫ້ຟັງກ່ອນວ່າມາກິນເຂົ້າຢູ່ເຮືອນນ້ອງອຳພອນ. ເຮືອນນ້ອງບອງຕະກີ້ກໍສະໄຕແບບນີ້ແຫຼະພີ່ນ້ອງເນາະ. ກະວັນນີ້ເພິ່ນໄດ້ໃໝ່ແລ້ວໜຶ່ງເດືອນ ເຮືອນນ້ອງອຳພອນ ພີ່ນ້ອງເອີຍ. ອັນນີ້ນ້ຳລ້າງມືບໍ່? ອັນກ່ອນຊິກິນເຂົ້າ ນ້ອງບອງມານັ່ງພີ້ດູຄາວໜຶ່ງ ນັ່ງໃກ້ໆ. ເຫັນ ໂອເຄ ເອົາ ພີ່ນ້ອງນີ້ເນາະ. ເອົາ ບັດນີ້ ອັນທາງບ່າວຕຽງຊິມີແນວຖາມບ່າວເຈັບຈັກໜ່ອຍເນາະ. ເລື່ອງຫຍັງ? ເລື່ອງ FC ເພິ່ນຄອມເມັນ ເຫັນຄອມເມັນຫຼາຍໃນຊ່ອງບ່າວຕຽງແດ່ ໃນຊ່ອງບ່າວຕູນແດ່ ໃນຊ່ອງຫຼາຍໆຊ່ອງ ນ້ອງກໍອາດຈະພໍເຫັນເນາະ ເຫັນຢູ່ບໍ່? ວ່າບ່າວເຈັບນີ້ມັກນ້ອງບອງບໍ່? ຢາກແຍ່ງນ້ອງບອງຈາກບ່າວຕູນບໍ່? ເຫັນແບບສະໜິດສະໜົມກັບນ້ອງບອງແບບເປັນພິເສດ. ບ່າວເຈັບຊິຕອບວ່າຈັ່ງໃດສຳລັບເລື່ອງນີ້? ເອົ້າ ຈັບໄມເບິ່ງ. ມາດຄໍຜະລຶກແທ້. ບໍ່ ທີ່ຈິງກະເພາະວ່າ ຄັກແນ່ ເພາະວ່າ ໃຈເຢັນກໍໄດ້ ຄ່ອຍຕອບ. ນ້ອງກໍເຫັນແບບຄອມເມັນທຸກຄອມເມັນເລີຍ. ເຫັນຢູ່ແມ່ນບໍ່? ອ່ານຢູ່ເນາະ. ແມ່ນ. ນັ້ນແຫຼະ ນັບແຕ່ໄປທ່ຽວອີ່ຫຍັງນະ FC ແມ່ນວ່າແບບວ່າເປັນແຜນການຂອງນ້ອງນີ້ ໄປທ່ຽວນີ້ນັ້ນ. ທີ່ຈິງຖາມວ່າສະໜິດກັບນ້ອງບອງກໍບໍ່ສະໜິດປານໃດເດ້ ແຕ່ວ່າຮູ້ຈັກດົນແລ້ວ ນັບແຕ່ເຮົາຖ່າຍທຳອິດ. ທີ່ຈິງແຕ່ກ່ອນໜ້ານັ້ນກໍບໍ່ຄ່ອຍໄດ້ຮູ້ຈັກ ປະມານນັ້ນ. ຖາມວ່າແບບມັກບໍ່ນ້ອງບອງ ບໍ່ໄດ້ຄິດອີ່ຫຍັງເລີຍ. ບໍ່ໄດ້ຄິດອີ່ຫຍັງ ແບບວ່າຄິດແບບວ່າເປັນນ້ອງເປັນນຸ່ງທຳມະດາເລີຍ ກໍຄືທົ່ວໄປເລີຍນະ ແບບນັ້ນ ຄືນ້ອງຮານນ້ອງສາລີປະມານນັ້ນ. ແຕ່ວ່ານ້ອງກໍຮູ້ສຶກແບບວ່າບໍ່ສະບາຍໃຈຄືກັນນະ ແບບວ່າຮັກຫຼັງໝູ່ນະ ທີ່ຈິງນະມັນບໍ່ແມ່ນ ບໍ່ເປັນແບບນັ້ນຫັ້ນນະ ເຮົາກໍເລີຍແບບ ຄື FC ແບບເວົ້າແບບນັ້ນນະ ເຂົາເບິ່ງໄດ້ແນວໃດ ບາງທີກໍມີຢູ່ ຍິ້ມຫົວທຳມະດາກໍມີ. ໂອເຄ ປະມານ ແລະປະເດັນທີ່ໂຕຕຶກແບບວ່າ ບ່າວເຈັບຄືຢາກຫຍອກຢາກຫຍັງນ້ອງບອງແບບ ມັນຈະເກີນໜ້ອຍໜຶ່ງ ແບບນີ້ນີ້ ບ່າວເຈັບຊິຕອບວ່າແນວໃດ? ມີເກີນຢູ່ບໍ່ ຫຼືວ່າແນວໃດ? ສຳລັບບ່າວເຈັບນະ ເຮັດຫຍອກກຶດຕຸກຕິກຕຸກຕິກ ແບບວ່າເປັນການສ່ວນໂຕນະ ມີບໍ່? ທີ່ຈິງແລ້ວບໍ່ມີເລີຍ ບໍ່ໄດ້ຫຍອກເກີນອີ່ຫຍັງ. ແຕ່ວ່າເວລາເຮົາຢາກຖ່າຍຄລິບນີ້ ເຮົາຢາກຫົວ ເພາະວ່າຢາກຮູ້ສຶກມັນເປັນແນວໃດ ເຮົາຢາກຫົວຊື່ໆນະ. ເຫັນແລ້ວກໍຢາກຫົວຊື່ໆນະ. ເພາະວ່າເຮົາກໍ ທີ່ຈິງເຮົາຮູ້ສຶກອາຍນະ ຮູ້ສຶກອາຍແດ່ ກໍເລີຍແບບ ມັນສື່ເຂົ້າມາແບບເຮົາຈະຫົວນະ ເຮົາອາຍ ເພາະວ່າເຮົາເຄີຍຖ່າຍ ແຕ່ວ່າເຮົາກໍບໍ່ໄດ້ມາດົນນັ້ນ ມັນມາແບບສຳເລັດແລ້ວຈຶ່ງມາອີກ ປະມານນັ້ນ. ແຕ່ກໍບໍ່ໄດ້ຮູ້ສຶກຫຍັງເນາະ ບໍ່ຮູ້ສຶກຫຍັງເລີຍ. ເພາະວ່າເຮົາເວລາອ່ານກໍເວົ້າກັບບ່າວຕູນອີກ ເອົ້າ ທີ່ຈິງເຮົາກັບບ່າວຕູນຮູ້ຈັກກັນນະ ຮູ້ຈັກກັນ ບໍ່ໄດ້ເປັນຫຍັງເລີຍ. ກ່ອນຊິມາເຮັດເຮືອນຫຼັງນີ້ ຫຼືວ່າກ່ອນຊິບ່າວຕູນຊິຄົບກັບນ້ອງບອງ ຮູ້ຈັກກັບນ້ອງບອງ ບ່າວເຈັບຮູ້ຈັກກັບນ້ອງບອງຢູ່ບໍ່? ຕອນບໍ່ທັນຖ່າຍປະ? ແມ່ນ ຕອນບໍ່ທັນຖ່າຍຄລິບຖ່າຍຫຍັງ ຮູ້ຈັກ ຮູ້ ຮູ້ຢູ່ ເພາະວ່າເຫັນໃນຄລິບບ່າວນົງກ່ອນ. ບໍ່ແມ່ນ ບໍ່ແມ່ນວ່າຮູ້ແບບນັ້ນແຫຼະ ແບບໄດ້ຄຸຍກັບນ້ອງບອງແລ້ວບໍ່? ໄດ້ຄຸຍບໍ່? ບໍ່ ບໍ່. ໄດ້ຄຸຍກັບນ້ອງບອງ ໄດ້ຮູ້ຈັກນ້ອງບອງນີ້ຕອນໃດ? ຮູ້ຈັກກະເຫັນ ແຕ່ວ່າເຮົາຢາກຖ່າຍຄລິບຫັ້ນນະ ເຮົາຢາກຖ່າຍຄລິບ ແຕ່ວ່າເຮົາເລື່ອນໄປເຫັນຄລິບບ່າວນົງເຄີຍຖ່າຍຊ່ວງນັ້ນ. ພໍດີເຮົາກໍພະຍາຍາມຫາເຟສນ້ອງ ເພາະວ່າເຮົາ ແລ້ວກໍຖາມປະຫວັດວ່າອີ່ຕົນຄືກັນນະ ເຮົາກໍເລີຍຂໍເຟສ ກໍເລີຍແບບຂໍເຟສ ແລ້ວກໍທັກຫານ້ອງມັນ ແບບວ່າເຮົາຢາກເຂົ້າໄປຖ່າຍຄລິບນະ ແຕ່ວ່ານ້ອງປະຕິເສດຊ່ວງນັ້ນ ເຮົາກໍງຽບຫາຍໄປ. ພໍດີເຂົ້າມາທີສອງກໍນຳເບົາຕູນແລ້ວເຂົ້າມາ ປະມານນັ້ນ. ກໍຄືເວົ້າງ່າຍຄືມາຮູ້ຈັກນ້ອງບອງນີ້ກໍພ້ອມກັນກັບເບົາຕູນ ພ້ອມກັນເລີຍ ມາພ້ອມກັນເລີຍ. ແມ່ນ ມາພ້ອມກັນ ມາຖ່າຍຄລິບນຳກັນຫັ້ນ. ໂດຍ ປະມານນັ້ນ. ໂອເຄ ພີ່ນ້ອງເນາະ ແຕ່ວ່ານ້ອງເປັນຄົນຖ່າຍກ່ອນ ແຕ່ວ່າມານຳເບົາຕູນຫັ້ນແຫຼະ. ມາກັບເບົາຕູນ ທີ່ຈິງເບົາຕູນກໍບໍ່ໄດ້ຄິດຫຍັງເລີຍກັບນ້ອງຕອນນັ້ນ ເຮົາກໍບໍ່ໄດ້ຄິດຫຍັງ ແບບວ່າມາຖ່າຍຄລິບທີ່ເຮົາເຄີຍໄປຖ່າຍນະ ປະມານນັ້ນ. ໂອເຄ ກະພີ່ນ້ອງຫຼາຍຄົນກະຂ້ອງໃຈເນາະ ຊຶ່ງບ່າວເຈັບເອງກະວ່າບໍ່ຄັກໃຈປານໃດນະ ພີ່ນ້ອງເອີຍ ວ່າເຫັນພໍ່ແມ່ພີ່ນ້ອງຄອມເມັນ ຊິໄປຫັກຫຼັງເພື່ອນບໍ່ ແບບວ່າ ເຫັນຫຼາຍເນາະ. ແມ່ນ ຄອມເມັນ ບ່າວຕຽງກໍເຫັນຫຼາຍ ກໍໄດ້ວ່ານ້ອງເພິ່ນກໍ ເຮົາບໍ່ສະບາຍໃຈເລີຍອ້າຍ ຫຍັງປະມານນັ້ນ ຄ້າຍໆວ່ານ້ອງ ເຮົາບໍ່ໄດ້ຄິດແບບນັ້ນຫຍັງນະ ກໍເລີຍວ່າ ກໍເລີຍຖາມເລີຍ ໃຫ້ຮູ້ເລີຍມື້ນີ້. ບໍ່ຖາມ ກໍໄດ້ຖາມ ເພາະວ່າອ້າຍກໍຄືນ້ອງຮູ້ແຫຼະ ອ້າຍຈະເປັນຄົນແບບວ່າ ອີ່ຫຍັງກໍຕ້ອງເຄຍເລີຍນະ ບໍ່ໃຫ້ມີຄາລາຄາຊັງແບບງຶບໆງັບໆ ບໍ່ ໃຫ້ມັນກະຈ່າງແຈ້ງໄປເລີຍເນາະ ມັນດຽວດູດົນໄປ ນ້ອງມາຫຍອກນ້ອງບອງຫຍັງອີກ ດຽວຊິມີຄົນເວົ້າອີກນະ. ບໍ່ໄດ້ຄິດຫຍັງ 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 ແຕ່ວ່າ ນ້ອງບອງໄດ້ຄິດແບບໃດກັບບ່າວເຈັບ? ເອົາໃໝ່ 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 ມີຫົວແບບນີ້ອີກ ເອັຟຊີເວົ້າອີກ. ໂອ້ ກະນ້ອງກະຄິດກັບອ້າຍເຈັບເປັນແຄ່ອ້າຍຮັກ ບໍ່ໄດ້ຄິດເກີນຫຍັງເລີຍ. ພໍດີອ້າຍເຈັບກະແບບເປັນຄົນຕະຫຼົກແດ່ຈັກໜ້ອຍໜຶ່ງ ເວລາອ້າຍເຈັບເພິ່ນມາຖ່າຍຄລິບ ນ້ອງກໍເລີຍຢາກຫົວນຳ. ປະມານນັ້ນເນາະ. ໂດຍ ກໍຄືຄິດກັບ ຄືທົ່ວໆໄປຫັ້ນແຫຼະ. ໂດຍ ຄືກັບນ້າບ່າວກັບບ່າວນົງ ໂດຍ ຊີ້ແຫຼະເນາະ. ໂດຍ ກໍປະມານນັ້ນພີ່ນ້ອງເອີຍ ບາງເທື່ອກະ ເຮົາຈັກຊິວ່າຈັ່ງໃດເນາະ ເພາະວ່າມັນດ້ວຍຄວາມທີ່ວ່າ ມຸມມອງຂອງຄົນມັນກະ ມັນເບິ່ງໃນພາບ ເບິ່ງໃນພາບໃນນັ້ນ ຈຸດໆນັ້ນຫັ້ນນະ ມັນກະອາດຈະ ເຂົາບໍ່ຮູ້ເດ້. ແມ່ນ ເພິ່ນກໍບໍ່ຮູ້ນິໄສເຮົາເປັນແບບໃດ ເພິ່ນກໍອາດຈະເຂົາຄິດວ່າເປັນແບບນັ້ນ ແຕ່ຄືເຮົາຮູ້ວ່າໄປນຳກັນຕະຫຼອດນີ້ກໍຮູ້ຢູ່ແລ້ວວ່າມັນບໍ່ໄດ້ ແມ່ນເຮົາຊິເຄີຍເນາະ ແມ່ນ ບໍ່ໄດ້ຄິດຫຍັງອີ່ຫຍັງຊີ້ນະ ກໍເຮົາຮູ້ຢູ່ ແຕ່ວ່າກໍອາດຈະ ພີ່ນ້ອງອາດຈະບໍ່ຮູ້ ປະມານນີ້ແຫຼະ. ເຈັບບ່າວຕູນຄຸ້ນເຄີຍກັນແມ່ນເນາະ. ແມ່ນ ບອງຫຍັງມັນກໍໄປຄືວ່າແບບທຳມະດາ ແບບໝູ່ຄູ່ເນາະ. ແມ່ນ ເວົ້າງ່າຍໆ ຄືນ້ອງບອງນີ້ກໍເປັນຜູ້ສາວບ່າວຕູນ ສົມມຸດເນາະ ບ່າວຕູນນີ້ກໍເປັນໝູ່ກັບບ່າວເຈັບ ແລະນ້ອງບອງກໍຮູ້ຈັກກໍເປັນ ແຕ່ວ່າຖ້າວ່າເປັນນ້ອງເດີ ແລະມັນກໍແບບຮູ້ຈັກກັນມາຕັ້ງແຕ່ກ່ອນທີ່ເຮັດເຮືອນເຮັດຊານໃຫ້ອີກນະ ມັນກໍ ນ້ອງເພິ່ນກໍເວົ້າຫຍອກເວົ້າຫຍັງ ອາດຈະກັນເອງຫັ້ນແຫຼະ ເປັນກັບຕະຫຼົກກັບອີ່ຫຍັງປະມານນີ້ ພີ່ນ້ອງເອີຍ. ກໍສຳລັບບ່າວຕຽງຄິດຫັ້ນນະເນາະ ມັນກໍບໍ່ໄດ້ມີຫຍັງດອກ ເພາະວ່າຖ້າມັນມີແນວຄິດອັນນີ້ແບບວ່າເກີນເລີຍ ເຮົາກໍຊິຮູ້ຢູ່ດອກ. ເຮົາກໍຢູ່ນຳເນາະ ຢູ່ນຳຕະຫຼອດນະ ເຮົາປະກົບຢູ່ນຳຕະຫຼອດວ່າພຶດຕິກຳມັນເປັນແບບໃດ ແຕ່ບ່າວເຈັບກໍບໍ່ໄດ້ເນາະ ຫຼັງໄມປິດຄລິບປິດຫຍັງກະມີແຕ່ຢາກໜີຊ້ຳ ມີແຕ່ຢາກເມືອຊ້ຳ ມີແຕ່ບ່າວຕູນໃຫ້ຢູ່ນຳ ລາງເທື່ອກັນນະ ຖ້າເມືອພ້ອມກັນຈັ່ງຊີ້ນະ ກະຄວາມຈິງມັນກໍແບບນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ກ້ອງບໍ່ທັນນັ້ນດູພຸ້ນ. ເງົາ. ແນ່ ບໍ່ທັນແທ້ ນັ່ງເຈົ້າກຳລັງແຕ່ງພາເຂົ້າເລີຍ ຈົບຫຼືຍັງ ຫິວເຂົ້າໄດ້ທາງນີ້ແບບ ຫວັງວ່າເອັຟຊີເນາະ ກໍໜ້າຈະເຂົ້າໃຈ ບັດນີ້ ເພິ່ນເຂົ້າໃຈ ເຂົ້າໃຈ ເວົ້າໃຫ້ເພິ່ນເຂົ້າໃຈ ອີ່ຫຍັງກໍມີ ອີ່ຫຍັງກໍຕ້ອງເວົ້າໃຫ້ເຄຍຫັ້ນແຫຼະ. ໂດຍ ມັນຕ້ອງເວົ້າໃຫ້ເຄຍ ຕ້ອງເວົ້າໃຫ້ເຂົ້າໃຈເນາະ ຖ້າບໍ່ເວົ້າ ຖ້າເຮົາບໍ່ເວົ້າກໍເພິ່ນກໍບໍ່ຮູ້ເດ້ ເພິ່ນກໍຊິສົງໄສເຮົາແບບນີ້ຕະຫຼອດ. ແບບວ່ານ້ອງກໍບໍ່ສະບາຍໃຈປານໃດ ແບບວ່າເວົ້າບັກອີ່ຫຍັງນີ້ນະ ເຮົາກໍອ່ານ ເວົ້າບັກ ເວົ້າ ວ່າຈັ່ງໃດກໍ ບັກ ບັກເຈັບບັດນີ້ອັນນັ້ນ ໂອ້ ເຮົາກໍເອົ້າ ບໍ່ເຄີຍໂດນ ຄືເວົ້າຈັ່ງຊັ້ນເນາະ. ແມ່ນ ທັງໆທີ່ມັນບໍ່ແມ່ນຄວາມຈິງນະ. ເຮົາກໍເລີຍມາເລົ່າ ບໍ່ສະບາຍໃຈ ກະແລ້ວແຕ່ເພິ່ນແຫຼະ ກະນັ້ນກະຕໍ່ໄປເຮົາອະທິບາຍໃຫ້ເພິ່ນ ອັນນ່າ ເຂົ້າໃຈແລ້ວ ຕໍ່ໄປເພິ່ນຍັງຢາກເວົ້າຢາກວ່າກະ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນ ເຮົາກໍຫ້າມໃຈເພິ່ນບໍ່ໄດ້ເນາະ ຄືກັນກັບອ້າຍທີ່ເຄີຍກະໂດນມາເຮັດດີປານໃດ ເຂົາກໍເວົ້າ ຄົນຢາກເວົ້ານະ ຜູ້ເພິ່ນເຂົ້າໃຈເຮົາກໍມີ ກໍບໍ່ເປັນຫຍັງດອກ ໂອເຄເນາະ ໂດຍ ໂອເຄ ກະຍົກມານ້ອງ ລ້າງມື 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 ອັນນີ້ ບາດ ອັນນີ້ເພເຊັດໂຕຈັກ ບໍ່ ແຕ່ຕົວດຽວແຫຼະ ມັນເພ ດຽວ ຢ້ານແສບຫັ້ນດອກ ເນາະ ເອົາເພທຳມະດາກໍໄດ້ ແບບວ່າເອົາເສື້ອຂາດໆກໍໄດ້ ມາໃຫ້ເຊັດນະ ເອົາເພໃໝ່ເນາະ ເຊັດໂຕ ຢ້ານແບບໄປເຊັດມື ບັດໄປອາບນ້ຳບັດແສບເດີ ມືບາດເຈັບແຮງບໍ່ໄດ້ລ້າງຫຼາຍມື້ເລີຍ ບາດນີ້ບໍ່ຕື່ນທວງອີກ ໄປລ້າງສຸດທ້າຍນີ້ແລ້ວເລີຍ ຜູ້ ສຳລັບໂອວັນຕິນ ໂອ້ຍ ຂຸນເລີຍ ບໍ່ແມ່ນແຫຼະ ບໍ່ແມ່ນແຫຼະ ບໍ່ແມ່ນບໍ່ ແມ່ນບໍ່ ເຈັບແລ້ວ ເບິ່ງບໍ່ຕູນຈັ່ງໃດນຳຫຼັງ ສີນ້ຳຕານເລີຍ ສີກາເຟເລີຍບໍ່ ແມ່ນ ບໍ່ກ້າລ້າງແຮງແລ້ວ ເບິ່ງ ຕັ້ງກ້ອງ ບໍ່ຕູນລ້າງຕັ້ງກ້ອງ ຕັ້ງ ບໍ່ເຫັນນະ ເບົາໆນີ້ອັນ ແລ້ວ ປາດໂທ້ ໄດ້ຢູ່ ບໍ່ກ້າລ້າງແຮງ ສີນ້ຳຕານເລີຍ ແມ່ນ ເອົາບໍ່ ແລ້ວບາດນີ້ ເຫັນອອກສາຍ ແຕ່ງໃຫ້ອີກ ຫວັງວ່າມື້ອື່ນເບິ່ງຄລິບແລ້ວກະຄົນນີ້ຄົນນັ້ນ ໂດຍ ກະ ອ້າຍກະບໍ່ຮັບປະກັນເດີ ໂຕນັ້ນເດີ ເພິ່ນຊິບໍ່ ແລ້ວແຕ່ເພິ່ນເນາະ ແຕ່ວ່າເຮົາບອກໃຫ້ເຂົ້າໃຈແລ້ວກະເພິ່ນຍັງຢາກເວົ້າກະແລ້ວແຕ່ເພິ່ນແຫຼະ ນ້ອງກໍພະຍາຍາມອະທິບາຍຢູ່ຈົນຊິແຕ່ງງານກັນນະນະ ແລ້ວກັນ ຫັກຫຼັງ ຫັກຫຼັງ ແຈ່ວນີ້ ຄິດເຫັນນ້ອງເດີມເລີຍ ບໍ່ກ້າເລີຍ ບໍ່ເປັນຫຍັງດອກ ບໍ່ ເສຍພົງເນາະ ໄອ້ກຳເລີຍ ເບິ່ງເດີ ຢືດຂຶ້ນກໍໄດ້ ອັນນັ້ນກໍ ເຫັນໝາກມ່ວງ ຢືນໄດ້ເນາະ ໄດ້ບໍ່ ໄດ້ບໍ່ ບຂສ ເນາະ ດຽວໃຫ້ນ້ອງເມກເຮັດກໍໄດ້ ນີ້ບໍ່ ອັນນັ້ນກ່ອນກໍໄດ້ ອັນນັ້ນບໍ່ແມ່ນ ບໍ່ແມ່ນ ຕອກໆກ່ອນກໍໄດ້ ຕອກແລ້ວ ຕອກແລ້ວ ຂັດ ຕອກ ຜູ້ ມາເດີ ໃຊ່ນະ ມາກິນແມ່ ມາ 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 ອ້າວ ໃຜ ມາ ເຮົາກິນແລ້ວ ເອົາກິນ ມານັ່ງນຳກັນແຫຼະເນາະ ມາ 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 ມາເລີຍ ມານີ້ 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 ມາພີ້ ນ້ອງພອນໃຊ່ໄໝ ກິນ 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 ບໍ່ກິນໃນເມືອເດ້ ມາມື້ດຽວ ເຈົ້າຂອງເຮືອນບໍ່ພາກິນ ຢ້ານຜິດຮີດ ເປີດໄວ້ເປັນຫຍັງ ຕ້ອງເວົ້າແບບຊີ້ ກິນ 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 ໄປເດ້ເນາະ ກິນ ພໍ່ແມ່ບໍ່ທັນກິນ ເອົາ ທັນໄດ້ກິນດີໆເດ້ ເຂົ້າຍັງເຕັມຢູ່ ນະ ບໍ່ໄດ້ກິນເດ້ ໃສ່ເຂົ້ານ້ອງບອງນະ ບໍ່ທັນໄດ້ກິນບໍ່ ບໍ່ຄວນລະບໍ່ຈັກ ບໍ່ຕົວະນະ ກິນ ພໍ່ແມ່ບໍ່ທັນກິນ ເຂົ້າຍັງເຕັມຕິບຢູ່ ກິນ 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 ບໍ່ກ້າກິນ ຈົກໃສ່ຝາເດ້ ດູນີ້ ພໍ່ແມ່ບໍ່ທັນກິນ ຈຸກອັນ ມາອາ ມາອາ ບໍ່ຮູ້ຊ້ຳ ໄມ່ເຄີຍ ຢາ ແຕ່ ນ້ອງພອນ ຢາ ມາເຢັນນະ ກິນ ກິນເນາະ ເອົາ ກິນນຳ ພາກິນເບິ່ງດູ ກິນກ່ອນນະ ຍັດເຂົ້າທາງໃດ ນຳບໍ່ຮູ້ເດ້ເນາະ ປອກເອງຊະ ແມ່ນບໍ່ ຫອຍໄຂ່ມັນແມ່ນໝາກຕູມບໍ່ ເຄາະປານນັ້ນ ຊ່ຳນີ້ກໍໄດ້ຕິ ນີ້ ມັນມາຖືກເບື້ອງ ສະແດງວ່າໝາກກອກຜູ້ໃດແຕກນີ້ ມັນເຄີຍສັບໝາກກອກດຸ ນີ້ ນີ້ທາງນີ້ ກິນ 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 ນີ້ແຕກແລ້ວ ເຮັດມາຕູນ ຢ່າໃຫ້ພຸ້ນ ໃຫ້ຕູນໄດ້ເບິ່ງແດ່ນະ ບໍ່ຝົນ ເບີໃຜ ຂໍອະນຸຍາດໄປຮັບໂທລະສັບກ່ອນເດີ ບໍ່ ແໝ່ ລັບດົມຄົມໃນ. ເບີໃຜນໍ? ຮັລໂຫຼ ສະບາຍດີ. ກິນເຂົ້າບໍ່? ເອົາເຂົ້າບໍ່ລູກ? ໂອ້ ເບີບອກໃຫ້ລາວເມືອ. ໂດຍ. ເອົາກິນແລ້ວ. ກິນກັບຫຍັງ? ເຂົ້າຄືຫຍັງຫຼາຍເນາະ. ຫຼານໃຫ້ໄປແມ່ ເອົາໄຂ່ໃຫ້ຫຼານນະ. ໂອ້ ເອົາກັບຊີ້ນນີ້ ພອນ. ເອົາຊີ້ນນີ້ ເອົາຕອນໜຶ່ງຮະ ນີ້ໆ ແລ້ວກໍກັບເຂົ້າຮະ ເອົາໄຂ່ກໍໄດ້ ແນວໃດເພິ່ນຢາກ. ເຂົ້າເລີຍຊະ. ມາເດີພີ່ນ້ອງເດີ. ເດີ ກິນເຂົ້າເດີ. ໃຫ້ບໍ່ຕຸ ຢ່າລະ. ໂດນບໍ່? ມີບໍ່ເຈັບ? ເອົາໄໝ ເອົາໄໝ. ເພິ່ນວ່າ 400 ໄຂ່ເນຍ. 400 ນີ້ຮະ ນີ້ ກໍໄດ້ 400. ແມ່ນຕາມເຮົາເວົ້າກັນແຫຼະ. ຈັ່ງວ່າ ຄຽດ ຄຽດເລີຍ. ມັນຍັງບໍ່ຕຸນ. 400 400. ດິນເຈົ້ານະ. ໂອ້ ດິນບໍ່? ວ່າແລ້ວ ເຫັນປະຕິກິລິຍາຢູ່ມັນຈ້າ. ເພິ່ນວ່ານຳເຮົາ ເຫັນນັ້ນບໍ່? ເພິ່ນຢ້ານເຮົາຕໍ່ ເພິ່ນກໍຂຶ້ນກ່ອນ. ຂຶ້ນກໍຂຶ້ນພໍ. ສະຫຼາດນີ້ເລີຍ. ນີ້ຕົວແກະແລ້ວນະ. ເມືອງກະລຶມ. ມີຫຍັງໄປຮອດເມືອງກະລຶມ? ລ້າງມືຢູ່ບໍ່ນີ້? ລ້າງ. ເປັນສີນ້ຳຕານເລີຍນີ້. ເອົາແທ້. ເຖິງແທ້ເຮົາອັນພຸ້ນເຮົາຢູ່ເນາະ. ຫຶ? ອໍ ເຮົາອັນໃນເຂົ້າຢູ່ນີ້ ໝົດຂຶ້ນເຮືອນ. ບໍ່ເຫັນບັດນີ້ຕິ. ບໍ່ ຢ່າເຫັນດຸນະ. ເຫັນເຮົາແນ່ເນາະ. ແກະເລີຍເຈົ້າຂອງເຮືອນເດີ. ເອີຍ ບໍ່ກ້າແກະເນາະ. ມະກອກແຂງບໍ່? ມະກອກໃສ່ແລ້ວ. ບໍ່ມີຄົນແກະໃຫ້ເດ້. ບໍ່ໂກະບໍ່ຢູ່. ໃຫ້ບໍ່ເຈັບແກະໃຫ້ກໍໄດ້. ບໍ່ດ່າ. ຄັນນ້ອງແກະໃຫ້ເຂົາບໍ່ໄດ້. ບໍ່ໄດ້ເວົ້າເລື່ອງດ່ານະ. ແກະໃຫ້ຊື່ເນາະ. ມາລະຍາດໃນການກິນເດ້ເພິ່ນວ່າ. ຄັນແບບ ຢ້ານວ່າມືສົກກະປົກ. ເບິ່ງຈຶ່ງ ນ້ອງບອງເບິ່ງກໍບໍ່ໄດ້ ຄັນຢູ່ນ້ອງສາລີນ້ອງຮານຢອກກໍບໍ່ໄດ້ ຢອກໄດ້ ເຂົາບໍ່ວ່າຫຍັງ ເຂົາຮູ້ເດ້ ນ້ອງບອງສົງໄສ. ແລ້ວກໍນິ່ງໆໄວ້ບັດ ເວລາເປີດຄລິບ. ສະມາທິ ສຳລວມເລີຍ. ຢູ່ຄືອົງບາກເລີຍຈັ່ງຊີ້ນະ ອົງບາກເລີຍ ເຫັນບໍ່ ອົງບາກໃຫຍ່ເພິ່ນຢູ່ ໄອ້ຫັ້ນແຫຼະ. ໂດຍ. ໄອ້ຫັ້ນແຫຼະ ບໍ່ອາຍລອຍຂ້າມນ້ຳຂອງ. ເອົາອີກແລ້ວ. ບໍ່ມີໝາກພິກດິບບໍ່? ບໍ່ມີ. ບໍ່ໄດ້ແບ່ງໃຫ້ນ້ອງເພິ່ນມາເນາະ. ເຕັມທຸກຢ່າງບັກໃຫຍ່. ນຳພັດທະນາເຮືອນນ້ອງເດີມ. ອີຫຍັງເນາະ ເມື່ອກີ້ເພິ່ນມາ. ຮັບໂລດແຫຼະ ບໍ່ເປັນຫຍັງ. ຮັບໂລດ. ເວົ້າໂລດ ບໍ່ເປັນຫຍັງ. ເອົ້າ ໃຜຢູ່ໃນ? ເອົ້າ ກິນເຂົ້າເດີນ້ອງ. ບໍ່ຮູ້ຈັກ. ເອີ ໂອ້ຍ ເພິ່ນຢູ່ແຕ່ດົນແລ້ວນີ້ ເນາະ ບໍ່ແມ່ນກິນເຂົ້ານຳກັນ ເຈັບ ມາເດີ ເອີ້ນ ມາ ມາເນາະ. ນ້ອງຊາຍບໍ່? ເຮົາກໍບໍ່ຮູ້ເນາະ. ນັ່ງເປັນຊົ່ວໂມງ. ຂ້ອຍເຄີຍເຫັນບໍ່? ໜ້າຈະເຄີຍນະ ຫັງຮູ້ບໍ່ຈັກ. ເຄີຍນະ. ອ້າຍເຄີຍເຫັນບໍ່? ເຄີຍ. ແຕ່ບໍ່ຮູ້. ຕອນໃດ? ເຫັນຕອນນັ້ນເລີຍ. ເຫັນຕອນນັ້ນ. ຕອນມາທຳອິດ. ມາທຳອິດເລີຍບໍ່? ໂຕສູງ. ສູງຄຳບໍ່ເຈັບນະ. ອັນຜູ້ນັ່ງອັນຈັບກະບັງນັ້ນໃຜ? ອ້າຍ. ອ້າຍນະ. ໂອ້ ຈັກອ້າຍຈັກນ້ອງຫັ້ນນະ ໄປສັບສົນ ກໍເຫັນຢູ່ແບບໆຢູ່. ສອງຄົນເນາະ. ນ້ອງອຳພອນຄຸ້ນໆນະ ບາງທີຮູ້ຈັກພໍ່ເພິ່ນ ບາງທີກໍບໍ່ ຄຸ້ນຢູ່. ເອີ ຄຸ້ນໄປເບິດ. ໄຟກໍຂຸ້ນໝົດເນາະ. ໂອ້ 24 ບາດ. ເອົາອີກແລ້ວ. ຂຸ້ນແນ່ ເຮົາມາທາງນີ້ຕະຫຼອດ. ກໍບ້ານໃກ້ເຮືອນຄຽງ. ຄົນໄກໆເນາະ ຫຼັກໜຶ່ງເອງ. ບໍ່ຮອດຫຼັກຊ້ຳນະ. ແລ້ວນ້ອງນ້ຳພອນ ອ້າຍຄິດວ່າເຮືອນນ້ອງແຖວນັ້ນ ບໍ່ຄິດວ່າຢູ່ນີ້ ຕອນຖ່າຍຄລິບຊ່ວງນັ້ນ. ອ້າຍຕຽງຂາຍ ຄິດວ່າ ກິນ ກິນ ກິນ. ນາງເອີຍ. ໂອ້ຍ ມາໃໝ່ ກະກັນໃໝ່. ໂດຍ. ມັນກິນແລ້ວເຂົາ ກິນແລ້ວ. ຈ້າເດີ ມາ. ຈ້າ ຈ້າ. ກິນເຂົ້າເດີ. ມາ. ນາງ ກິນແລ້ວ. ເພິ່ນເອີ້ນໃຜ? ເຈົ້າ. ກິນແລ້ວບໍ່ອ້າຍ? ບໍ່. ເອີ້ນອາເຈົ້າຫວາ? ບໍ່ໄຫວເລີຍ. ເອີ້ນຫຼານ. ເອີ້ນຫຼານ. ກິນແລ້ວບໍ່? ເອົາ ກິນແລ້ວ ແກະກິນແລ້ວ ມັນເປັນຢ້ານກິນນຳນ້ອງບອງ. ເຈົ້າຂອງເຮືອນຄືອາຍໆແປກໆຢູ່ແລ້ວ ບໍ່ຮູ້ເນາະ. ເຄີຍມີຄົນມາກິນເຂົ້າຢູ່ເຮືອນນ້ອງຢູ່ບໍ່? ມີບໍ່? ຫຼືວ່າ ຜູ້ບ່າວ ຄົນຖ່າຍຄລິບແບບນີ້? ບໍ່. ບໍ່ມີເລີຍ. ບໍ່. ໂອ້ຍ ຈັ່ງພໍແລ້ວ ເນາະ ເພິ່ນອອກມາແຕ່ນອກຫຍັງກໍເຄີຍເດ້. ໂດຍ ເຄີຍ. ບໍ່ໄດ້ກິນເຄັກເລີຍຈ້ະ. ບໍ່ເປັນຫຍັງ. ແມ່ນບໍ່ລະ? ເອົາເບິດເລີຍຊັ້ນນະ ໄປໃສມາ? ໂອ້. ມາເດີ ກິນ ມາເດີ ປານນີ້ຍັງມາເດີ ກິນເຂົ້າ. ເອົາມາ. ຄວາມຄິດຮອດ. ສະບາຍດີ ຍັງຈື່ຢູ່ບໍ່? ສນ. ບໍ່ຈື່ແລ້ວ ເອົາຂຽນບັງໄວ້ເບິດເລີຍເນາະ. ນີ້ ແຮຊແທັກອານົງ ເປັນເບິດເນາະ. ໂອ້ ເປັນເບິດ ເຮັດຫຍັງ ເປັນເບິດເດ້ນີ້. ແຮຊແທັກອານົງ. ເກັ່ງ ເກັ່ງ ໂອ້ ເກັ່ງ. ລາວເອົາຄລິບອ້າຍນີ້ໄປລົງ ສະຕໍຣີເດ້. ສະຕໍຣີເກັ່ງໝົດ. ກິນ ກິນ ກິນ. ວ່າຜູ້ສາວນະກິນ ອ້າຍ ອ້າຍເຖົ້າລະກິນ. ກິນບໍ່ຫຼາຍ ມັນຍ່ອຍຍາກ. ບໍ່ທັນເຖົ້າ. ເຖົ້າແຫຼະ 31. ຍັງຫຼໍ່ຢູ່. ຫຼໍ່ຢູ່ເດ້. 31 ປີເດ້. ນີ້ ຂາຍອງ 500. ເອີ ມີຢູ່ແບບ 500 ເລີຍ. ເອີ ເອົາຕິ ເປັນໝູ່ກັນ. ມັນຊິເບິ່ງຍັງບໍ່ ເບິ່ງກັນວ່າຍັງບໍ່ ໃບດຽວ. ເອົາຂາຍອງເນາະ. ເອີ ນີ້ ໃບດຽວ. ເປັນຄູ່ກັນນະ ໄປຊື້ ເປັນນຳອ້າຍຊະ. ເປັນນຳອ້າຍຊະ. ໃຫ້ມູນໃຫ້ມັນ. ໃຫ້ມູນໃຫ້ມັນ. ເອີ ເອົາ ປະຕູນເອົາເງິນໃຫ້ບໍ່ຕຽງ 200 ດອນ. 500. 500 ບາດບໍ່? 500 ກີບ. ນີ້ໃບ 500 ກີບເດີພີ່ນ້ອງເດີ. ຫາຍາກເດ້ ຫາຍາກເດ້. ດຽວນີ້ມັນຊິ ຄັນຊິໃຊ້ຄຳສຸພາບແລ້ວມັນຊິເບິດແລ້ວ ເບິດການຜະລິດ. ແຕ່ຄັນໃຊ້ບໍ່ ຄັນຊິໃຊ້ ເລື່ອງຜະລິດນີ້ບໍ່ໄດ້ຜະລິດແລ້ວ ແຕ່ວ່າຍັງໃຊ້ຢູ່. ຄັນຊິໃຊ້ຄຳບໍ່ສຸພາບ ມັນຊິສູນພັນແລ້ວ. ສູນພັນ. ແມ່ນ. ແຕ່ກໍຍັງຢູ່ ຢູ່ທະນາຄານຫຼາຍ. ໂອ້ ເປີດທ່າເລີຍ. ກໍຢາກໃຫ້ຍັດແລ້ວຊິເປີດທ່າ. ເປີດ. ເອົາຊັ້ນ. ບໍ່ເປັນຫຍັງ. ດົນເດີເປີດທ່າ ບໍ່ຕື່ນ ບໍ່ຕື່ນ ຕື່ນ ຕື່ນ ເບິ່ງກໍບໍ່ຍອມເບິ່ງ. ເດ້ ນ້ຳຕາວ. ຮະ? ບໍ່ ກິນບໍ່ໄດ້ເດ້. ແຕ່ວ່າບໍ່ຕູນນີ້ກິນໄດ້. ມັນເປັນແບບໃດ? ເດ້ ຕົ້ນມັນຍັງເຫັນບໍ່? ຫວານ. ຫວານ. ບໍ່ ຊິວ່າຫວານກໍບໍ່ຫວານ. ເຂົາບໍ່ໄດ້ໃສ່ ເມົາຕິ. ບໍ່ໄດ້ໃສ່ແມງນັ້ນບໍ່? ໃສ່ເປືອກ. ເອີ ບໍ່ໄດ້ໃສ່ນັ້ນບໍ່ເປັນຫຍັງ. ມັນໃສ່ເປືອກໄມ້ ກິນບໍ່ໄດ້ເຈົ້າ ກະເພາະ. ອໍ ເພາະມັນເປັນດອງເດ້. ເປັນດອງ. ອໍ ຖ້າດອງ ດອງນີ້ກິນບໍ່ໄດ້. ເຂົາເອີ້ນວ່າດອງເດ້ເນາະ ມັນອອກແຕ່ຮາກກະຕຸກມັນເນາະ. ເອີ ບໍ່ແມ່ນ ຕາມຄົນເຮົາ ເສບມາ ແບບຍ່ອຍເດ້ ແຕ່ຕອບໆໆໆລົງໄປ ອັນນີ້ບໍ່ປ່ຽນແລ້ວ ຕົວ ເບຍຊົນນະບົດ. ເບຍຊົນນະບົດ ຍ່ອຍລົງມາ ແຕ່ຄືຫຍັງເຂົາເອີ້ນ ເບຍບ້ານນອກ. ຫາເບຍບໍ່ກິນ. ເຂົາບໍ່ໄດ້ໃສ່ອັນນັ້ນ ເປືອກ. ເຂົາເວົ້າຊື່ໆ ແຕ່ວ່າມັນລົດຊາດມັນບໍ່ຄືກັນເລີຍ. ຄັນໃສ່ເປືອກນັ້ນ ນັ້ນກະຕົວຂົມໆ ເຂົາໃສ່ເປືອກຂົມໆ ເປັນຄືເບຍເລີຍ. ໂດຍ. ແຕ່ນີ້ອັນ ຄັນບໍ່ກິນມື້ອື່ນນີ້ບູດ. ບໍ່ ສົດຊັ້ນນະ. ສົດໆນະ. ປະມານນັ້ນແຫຼະ ສົດ. ຄ້າຍໆຄືນ້ຳຕານນີ້ບໍ່? ແບບດຽວ ເອີ ເອົານ້ຳຕານລົງມາ ອໍ ແບບນ້ຳຕານແຫຼະ ຢອດ ນ້ຳຕາວ ຢອດລົງ ອັນນີ້ນ້ຳຕາວ ກົກຕາວເອີຍ ນ້ຳຕາວ ນີ້ໄດ້ກົກຕາວນະ ເຈົ້າເອົາຢູ່ນີ້ແມ່ນບໍ່? ໂດຍ ໂດຍ ເອີ ໃຜເປັນຄົນເຈາະ? ພໍ່ ມາກິນແບບໃດ? ແບບວ່າກິນແບບ ມັນຫວານ ແຕ່ກິນໄດ້ຢູ່ໜ້ອຍໜຶ່ງ ກໍລອງເບິ່ງ ເອົາລອງ ຄັນນ້ຳແທ້ມັນເລີຍ ມັນຈະຫວານ ໂດຍ ຍິນ ລອງໜ້ອຍໜຶ່ງ ຄັນນ້ຳ ບໍ່ເມົາຕິ? ບໍ່ເມົາ ບໍ່ເມົາ ຕົວນີ້ມັນນ້ຳຕານ ບໍ່ໄດ້ໃສ່ຢາຕິ? ພໍແລ້ວ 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 ມີຢາ ຮະ ບໍ່ ເຂົາບໍ່ໄດ້ໃສ່ ຢາຫັ້ນແຫຼະ ເປືອກ ບໍ່ໄດ້ໃສ່ ມັນເປັນຢານະ ກິນອັນນີ້ເປັນຢາເລີຍ ມັນຫວານນີ້ ມັນເປັນຄືໝາກພ້າວແມ່ນບໍ່? ແບບດຽວບໍ່? ແມ່ນບໍ່? ແບບດຽວບໍ່? ແມ່ນ ກໍຄ້າຍໆ ຄ້າຍ ໆ ຫວານ ອຸ້ຍ ຄືເຫຼົ້າ ກໍນັ້ນແຫຼະ ບໍ່ແມ່ນເຫຼົ້າໝູ່ມາໃສ່ບໍ່? ບໍ່ ບໍ່ຮູ້ ບາງທີລາວໃສ່ເຫຼົ້າມາ ມັນ ເອີ ມັນເປັນຄືຫຍັງ ກິນເຫຼົ້າ ນ້ຳຂະໜຽນນະ ເຫຼົ້າຂະໜຽນ ບໍ່ ຄັນບາງທີລາວໃສ່ເຫຼົ້າເບິ່ງ ຕົ້ນເຫຼົ້າບໍ່ຈັກ ບໍ່ ມັນຈະບໍ່ກັນ ມັນ ບໍ່ເຫຼືອ ເອີ ບໍ່ໄດ້ໃສ່ ມີກິ່ນ ນີ້ເຫຼົ້າ ແຕ່ມັນຕົວອ້າຍ ບໍ່ ມັນຢູ່ຈອກເຫຼົ້ານະ ບໍ່ ເຂົາຢ້ານມັນບູດ ເຈາະດົນບໍ່? ບາງຢ່າງ ເອົາມື້ນີ້ ບາງຢ່າງນີ້ບໍ່? ເຈາະ ບາງຢ່າງບໍ່ເປັນຫຍັງ ເຈາະຕອນແລງເອົາເລີຍ ແຕ່ວ່າມັນເປັນຄືເຫຼົ້າເນາະ ກໍແມ່ນແລ້ວ ມັນເປັນຄືເບຍແຫຼະ ເປັນຄືເບຍ ແຕ່ວ່າ ໃຫ້ນ້ອງລອງກິນກໍໄດ້ ຊິຮູ້ວ່າ ແຕ່ວ່າມັນ ຖ້າໃສ່ໃບຕອນນັ້ນ ໄວ້ອ້າຍກິນໄດ້ກິນນີ້ ຄຶກໜຶ່ງ ມັນຊິເປັນຈຳປວກກໍໄດ້ບັດນີ້ ມັນໃສ່ຕອນນັ້ນເປັນຄືເບຍເລີຍເດ້ ແບບດຽວເລີຍເນາະ ກິນຂົມເລີຍນະ ປໍໄປອັນເມືອງນາກາຍ ໄປຫາບ່າວຕຽງຄຳ ບໍ່ແມ່ນ ເພິ່ນເອົາຊາຂຽວໃຫ້ກິນ ບົດ ກວບ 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 ແບບດິບໆເລີຍນະ ກິນຈົນອ້ວກພຸກ ແບບເຫຼົ້າ ເນາະ ເຫຼົ້າບໍ່? ກິນເຫຼົ້າແຕ່ຫວານ ກິນແມ່ ກິນເຫຼົ້າ ແຕ່ກິນນັ້ນເຫຼົ້າ ແຕ່ວ່າພໍກິນເຂົ້າໄປນີ້ຄືນ້ຳໝາກພ້າວ ນ້ຳໝາກພ້າວແບບດຽວແຫຼະ ແບບດຽວກັບນ້ຳໝາກພ້າວ ຫວານອີ່ຫຼີນີ້ ບໍ່ໄດ້ໃສ່ຫຍັງ ເປືອກຫຍັງບໍ່ໄດ້ໃສ່ນະ ໃຫ້ເບົາຕູນກັບເບົາເຈັບນີ້ ສ່ຳນີ້ເລີຍ ເອີ ອັນນີ້ ອັນນີ້ ກິນໃຫ້ເຕີມ ເຕີມນ້ອງ ເຕີມ ເຕີມໃຫ້ ເບົາຕູນກ່ອນກໍໄດ້ ແຕ່ວ່າຄັນມັນຂົມນີ້ເຮົາກິນບໍ່ໄດ້ ອັນນີ້ຫວານ ຍົກ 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 ເອີຍ ໄດ້ ສ່ຳນີ້ໄດ້ ວ່າຊ່ວງຍັງນ້ອຍເຮົາລັກໄປກິນ ເອີ ມັນຫວານເດ້ ຄັນໝູ່ໃສ່ເລີຍບໍ່ໄດ້ ເອີ ກິນບໍ່ໄດ້ ໃສ່ເປືອກມັນບໍ່ໄດ້ ເປືອກຄືບໍ່ກໍບໍ່ຂຶ້ນ ເປືອກຫຍັງ ອັນໃສ່ເປືອກ ກິນ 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 ແຕ່ໃບເບືອປ້າຕາຍເດ້ ເປືອກຕົວນີ້ຈະບອກ ເດີພີ່ນ້ອງເດີ ແຕ່ເບືອຄົນນີ້ບໍ່ຕາຍ ນ້ຳໝາກຕາວ ໂດຍ ແຕ່ເບືອປ້າຕາຍ ໂຕນັ້ນ ໂຕເຂົາເປືອກຕົວນັ້ນແຫຼະໄປເບືອ ຈະບອກ ແຕ່ວ່າເບືອຄົນບໍ່ເປັນຫຍັງ ມັນໃສ່ເຫຼົ້າ ໃສ່ນີ້ກິນເຊີຍ ເອີ ເບຍ ເຄັ່ງຂະໜາດເນາະ ດຳໃສ່ຄົນເຮົາເນາະ ອັນນັ້ນ ໃຫ້ໂລດ ບໍ່ເມກ ບໍ່ເມກກິນໄດ້ ລອງເບິ່ງໜ້ອຍໜຶ່ງ ໄດ້ ໄດ້ ບໍ່ກິນບໍ່? ບໍ່ໃຫ້ ສ່ຳນີ້ກໍໄດ້ ລອງໂລດ ເຄິ່ງໜຶ່ງ ບໍ່ເຄິ່ງດອກ ໜ້ອຍໜຶ່ງ ນ້ຳໝາກພ້າວ ເອີ ນ້ຳໝາກພ້າວ ແຕ່ກິນເຫຼົ້າຂາວ ກິນເຫຼົ້າຂາວ ໃຫ້ຮູ້ໂລດ ບໍ່ ເອົາອີກ ສ່ຳນັ້ນກໍ ໂອ້ ແລ້ວ ໂອ້ ໂອ້ ຊິເຈັບໄປຊື່ນະ ເອີ ນ້ຳໝາກພ້າວ ບໍ່ ກິນໜ້ອຍໜຶ່ງກໍໄດ້ ໃຫ້ເບົາຕູນໜ້ອຍໜຶ່ງ ເອີ ມັນ ລອງເບິ່ງ ນ້ຳໝາກພ້າວນະ ບໍ່ເມກ ເລື່ອງຫວານມັນຫວານ ແຕ່ວ່າມັນກິນເຫຼົ້າຊື່ ເອີ ນັ້ນແຫຼະ ເອົາເບົາຕູນເພີ່ມ ກິນກ່ອນ ແຊບ ແຕ່ວ່ານ້ຳມັນນີ້ໄດ້ ໄດ້ ກິນໄດ້ ແຕ່ວ່າກິ່ນມັນນະບໍ່ມັກ ບໍ່ມັກກິນ ແບບເຮົາຮູ້ນະ ເພາະວ່າຢູ່ອ້າຍບໍ່ເຄີຍກິນຊື່ ເອີ ກໍບໍ່ເຄີຍ ກໍບໍ່ເຄີຍແລ້ວຈັ່ງຢາກລອງ ກໍເທື່ອດຽວນີ້ແຫຼະນີ້ ແຕ່ວ່າຕອນເຂົາໃສ່ແມວນັ້ນກໍເຄີຍກິນຢູ່ໜ້ອຍໜຶ່ງນີ້ແຫຼະ ແບບລອງນະ ເຮົາຢາກລອງຊື່ ຄ້າຍນ້ຳໝາກພ້າວບູດ ໂດຍ ແບບນັ້ນ ເປັນຂອງດອງເດ້ ຖ້າເຮົາບໍ່ດົມນະ ເຮົາກິນຊິແຊບ ມັນໄປດອງຢູ່ໃສ ມັນອອກມາເລີຍ ເອົາ ມັນລອກມາເລີຍເດ້ ດອງ ດອງກົງ ເພາະວ່າອ້າຍ ມັນອອກເທື່ອລະໜ້ອຍ ເອີ ມັນດົນໄດ໋ ຈັກມື້ປະນີ້ ເປັນຢົດ ຈັ່ງໄດ້ເອົາ ມື້ດຽວ ກໍຄືເຮົາສົ່ງສະໂລມຫັ້ນນະ ຄ້າຍໆແບບນັ້ນ ອັນນີ້ບໍ່ ທຽບໄດ້ຫຍັງບໍ່ທຽບ ໜຶ່ງມື້ໜຶ່ງຄືນ ມື້ໃດເຕັມບໍ່? ເຕັມ ເຕັມ ນັ້ນແຫຼະ ມັນກໍມື້ໜຶ່ງ ອັນນີ້ຄືນໜຶ່ງມັນດອງ ແລ້ວມັນດອງ ບໍ່ແມ່ນ ເອົາ ອ້າຍຖາມແດ່ ກິນເຮັດຫຍັງ? ມັນຫວານ ຫວານ ຫວານຊື່ໆນີ້ ເອີ ກໍບໍ່ມີຄຸນປະໂຫຍດຫຍັງດອກ ເອົາແບບນີ້ ນ້ອງຊິອະທິບາຍ ກໍຄືຕົວຢ່າງວ່າຖ້າໃສ່ເປືອກ ເປືອກ ເບືອປາແຫຼະ ແມ່ນ ຖ້າໃສ່ເປືອກນີ້ຄ້າຍໆກໍຄືຄົນມັກກິນເຫຼົ້າ ເປັນຫຍັງຄືມັກກິນເຫຼົ້າ ເຮົາຖາມແບບນັ້ນ ບໍ່ຮູ້ເລີຍເດ້ ເຮົາບໍ່ຮູ້ຄຳຕອບ ແຕ່ເຂົາມັກແບບນັ້ນ ບໍ່ ເຂົາຢາກເມົາອັນນັ້ນ ແມ່ນ ເມົາ ເອີ ເມົາ ອັນນີ້ກໍ ມັນຕ້ອງມີເຫດຜົນ ນີ້ຄືກັນ. ກໍຕ້ອງມີເຫດ ມີອັນນີ້ ຖ້າຈະເວົ້ານະແມ່ນ ກິນແທນເຫຼົ້າແທນເບຍ. ແບບນັ້ນ ເຂົ້າໃຈ ເຂົາເຄຍ ແຕ່ຕົວນີ້ບໍ່ທັນໃສ່ຫຍັງນີ້ ບໍ່ເປັນຫຍັງ ບໍ່ທັນໃສ່ຫຍັງ ຫວານ. ແຕ່ວ່າເຈັບທ້ອງ. ເຈັບທ້ອງນີ້ກິນຫຼາຍ ເຈັບທ້ອງ. ເພາະວ່າເຮົາກ່ອນຊິກິນຫຍັງ ມັນກໍຕ້ອງ ເຮົາມັກ ມັນກໍຕ້ອງມີແນວຕົວະ. ມັນເປັນຕ້ອງແນວໜຶ່ງເນາະ. ແມ່ນ ສົມມຸດເຮົາກິນເຫຼົ້າກິນເບຍສັງສັນນີ້ ເຮົາຈັກເມົາ. ແມ່ນ. ເຮົາຈັ່ງກິນ. ຈັ່ງເຕັມ. ອັນນັ້ນລົດຊາດຄືຈັ່ງຊີ້ ນ້ອງຊິເວົ້າ ກິນເບຍກິນກາເຟ ເຮົາຕ້ອງດົມກິ່ນມັນ ແຕ່ວ່າອັນນີ້ກິນບໍ່ໃຫ້ດົມ. ອັດດັງ. ບໍ່ໃຫ້ດົມ ແບບກິນທຳມະດາ ບໍ່ໃຫ້ດົມ. ອັນນີ້ກົດມາແຕ່ໃສ ອັນນີ້ຕັ້ງເອົາເອງ? ບໍ່ ມັນຮູ້ສຶກວ່າມັນຄືບູດ ຄືບູດຄືເນົ່າຫັ້ນນະ ຄັນດົມຫັ້ນນະ ບໍ່ຄືກາເຟ ຈຸກາເຟອີ່ຫຍັງທາງນອກນີ້ຕ້ອງດົມ. ໂອ້ຍ ແຕ່ວ່ານີ້ຄັນດົມຮູ້ສຶກວ່າມັນບູດມັນເນົ່າຫັ້ນນະ. ມັນເໝັນນະ ບໍ່ແທ້ ມັນເໝັນ. ມັນກະກິ່ນມັນເອກະລັກໃນໂຕເນາະ ຄືເຮົາກິນເຫຼົ້ານີ້ ເຈົ້າຊິດົມບໍ່ດົມມັນກະຫຶ່ງໂລດນີ້. ແບບເຮົາ ມັນຂຶ້ນແບບ ຄືສົ້ມຜັກນະ ມັກສົ້ມຜັກນະ ບໍ່ຢາກກິນ ແບບຕິດ ແລ້ວກະມັກປານນັ້ນ. ຊິມີກິ່ນບໍ່ມີກະຢ່ານະ ດຽວນີ້ ຄືເຮົາກິນປາແດກມີກິ່ນເຮົາກໍຍັງກິນ. ຄືກັບຜູ້ມັກເນາະ. ເອົາລະ ຊິເຈັບທ້ອງກິນຫຼາຍ. ຫາກ ແມ່ນ ເພາະວ່າມັນຫວານເດ້. ແມ່ນ ມັນຫວານ. ພໍ່ເຖົ້າຂ້ອຍກິນຕອນລາວໄປເລື່ອຍໄມ້ ລາວເລົ່າເລື່ອງ ລາວກິນເດ້ ຕົວນີ້ ແຕ່ບໍ່ໄດ້ໃສ່ເປືອກນັ້ນເດ້ ກິນຈົນນັ້ນເລີຍ. ເປັນໄງ? ເມົາວິນເລີຍເດ້. ແບບບໍ່ໄດ້ໃສ່ແຕ່ຍັງວິນເດ້. ນະ ບໍ່ຈັກ ສະແດງວ່າ ໄປຖ່າຍຫຍັງ ໂອ້ ສຳປີ ຖ້າຈະໃສ່ຕອນນັ້ນບໍ່ເຈັບທ້ອງເຂົາອະ. ແຕ່ວ່າເມົາແບບ ແຕ່ວ່ານ້ອງບໍ່ມັກ ຍັງໄດ້ ໃສ່ເປືອກ ບໍ່ມັກ ເຫຼົ້ານີ້ກໍບໍ່ມັກເລີຍ ກິນແບບນັ້ນ ເບຍຫຍັງ ເພາະພວກເຕົ້າມັນຫຼາຍເນາະ ຢູ່ພູ. ແຕ່ຖ້າມາກິນມາຍາມບຸນຫຍັງກໍກິນ ກິນໜ້ອຍ ຈອກໜຶ່ງພໍເບິດຄືນ. ເອົາຍອດມັນມາແກງແຊບນະ ທີ່ກະດູກ. ໂອເຄ ໄປ. ຄັນນ້ຳນີ້ບໍ່ມັກນະ ຍອດມັກຢູ່. ຂອບໃຈຫຼາຍໆ ເປັນຫຍັງເນາະ ຫາເຂົ້າ ເຈົ້າພໍແລ້ວ ກິນໄໝ? ຢ້ານເຈົ້າກິນຕອນນັ້ນຫຼາຍບໍ່ຈັກ. ກິນນັ້ນຫຼາຍ ກິນເດີ ນັ້ນເດີ ມັນຂອງດອງໃດ໋. ມັນດອງໄດ້ມື້ຄືນໜຶ່ງເວີຍ ມັນດອງ ຈຶ່ງໄດ້ສ່ຳນັ້ນ. ບໍ່ເຄີຍກິນບໍ່? ບໍ່ເຄີຍກິນ ໃຫ້ໝູ່ກິນ. ຕາຍ ຄັກນາ ເຈົ້າຂອງເຮືອນກໍໄດ້ ແລ້ວໄປເຮັດແນວນີ້ ຫາທາງອ້ອມເລີຍເນາະ. ເຈົ້າຂອງເຮືອນບໍ່ເຄີຍກິນ ແຕ່ວ່າທາງບ້ານເຮົາກໍຕ້ອນຮັບແຂກແບບນີ້ລະ. ຄັນມີຍາມດອງກະ ຢູ່ອັນນັ້ນແຫຼະທີ່ອ້າຍເວົ້າໃຫ້ຟັງ ຄືຢູ່ນາກາຍເພິ່ນເອົານັ້ນຕ້ອນຮັບແຂກ ຊານະ ຂຽວໆນະ ມາບົດ. ທາງກະລຶມກະຈຶ່ງນີ້ລາວໃຫ້ ຂ້ອຍເຫັນເຈົ້າກິນຈົນຂ້ອຍ ແຕ່ລະທ້ອງຖິ່ນເນາະ ບໍ່ກ້າ. ບໍ່ ກໍຂ້ອຍຊິເຍືອງ ເຈົ້າຮູ້ບໍ່? ໄປຕັກເອົານ້ຳໃນຄອງມາ. ຄັນຂ້ອຍໄປນີ້ບໍ່ໄດ້ ຂ້ອຍຊິວ່າເຮົາບໍ່ຫຍັງ ບໍ່ໃຫ້ກຽດກະຢ່າ ແບບ ແມ່ນ ມັນ ໄປເບິ່ງກຳມະວິທີລະດຽວ. ລາວເຮັດນີ້ ເອົາໄດ້ເລີຍບໍ່? ຕົ້ມຄົນດຽວ ເອົາດຽວແລ້ວຫວາ? ຂ້າຕາຍແລ້ວບໍ່ ບໍ່ຕຽງຫວາ? ລຽບຮ້ອຍ ເຕັມຈອກເນາະ ເກືອກ ເກືອກ ເກືອກ. ບໍ່ມີຫຍັງສະອາດນະ. ລາວໃຫ້ແຮງ ເຕັມຈອກເນາະ ເກືອກ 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 ໂອ້ ບໍ່ໄຫວ. ທາງດັກຈຶ່ງລາວໃຫ້ອີກ ເຂົາບອກໃຫ້ດູດມື້ນັ້ນ ເຂົາວ່າດູດເດ້ລູກ ເຮົາກໍດູດ. ຕ້ອງໄດ້ກິນນະລາວ. ເຂົາປັບໃໝ່ເດ້ ເຂົາຢອດນ້ຳໃສ່ນີ້ ຈູ ຄັນເຈົ້າດູດຊ້າກວ່າເຂົາອີກ ປັບໃໝ່. ໂອ້ຍ ຢາກໃໝ່ແຕ່ກໍໃໝ່ເດີແບບນີ້ເດີ. ໃໝ່ສອງສາມເທື່ອ ໃໝ່ກໍຢ່ານະ ບໍ່ໄປແລ້ວກ່ອນ ລາວກິນເຫຼົ້າກິນເບຍ. ເອົາ ອີ່ມແລ້ວລຽບຮ້ອຍພີ່ນ້ອງເອີຍ. ໂດຍ. ມຶນຕີນບໍ່? ບໍ່ ເຈົ້າຂອງເຮືອນ ນະ ມັນຊິໜັກ. ເດີ ວາງກອງເດີ. ນີ້ກໍຕິດ ພີ່ນ້ອງເອີຍ. ເຮັດພື້ນທີ່ກໍຈະຄັບແຄບແດ່ໜ້ອຍໜຶ່ງເນາະ. ເຮືອນ ມາຢູ່ໃດນີ້ເນາະ. ໂອເຄ. ໄປ ໄປ ສະອາຍກັບໄປເດີ. ຂອບໃຈຫຼາຍໆເດີນ້ອງເດີ ທີ່ແຕ່ງປາເຂົ້າປາປາສູ່ກິນ. ພີ່ນ້ອງເອີຍ ປາໂທ ແລ້ວແລງບາດນີ້ເນາະ. ບໍ່ຕຽງເອີຍ ບໍ່ໄດ້ກິນຈັກເທື່ອ. ກິນຫຼາຍບໍ່ໄດ້ ກິນຫຼາຍແລ້ວມັນແໜ້ນ ກະເພາະນີ້ຫ້າມກິນຫຼາຍ. ບໍ່ກິນກໍເຈັບ ກິນຫຼາຍກໍເຈັບ ຕ້ອງກິນທຳມະດາ ແຕ່ກິນເລື້ອຍໆ. ເປັນກະເພາະບໍ່ນ້ອງກະ? ໂດຍ. ອາຍຸຍັງນ້ອຍຍັງໜຸ່ມກໍເປັນກະເພາະເນາະ. ປົກກະຕິດອກ ອັນນີ້ ມັນບໍ່ໄດ້ເລືອກດອກຕິ. ບໍ່ເລືອກ. ໂອເຄ ດຽວຊິເອົາຢາມາໄວ້ໃຫ້ກິນ ຕົວຢານ້ຳນະ ມັນຊິ ຈອກ ຈວກ. ຢາທີ່ນ້ອງກິນເນາະ. ດີເລີຍບໍ່? ດີເລີຍ. ໃຫ້ບໍ່ ໃຫ້ກິນຊ່ອງດຽວ ຂອງນ້ອງນະມັນຂອງຫວຽດ. ຂອງໄທ. ອັນນີ້ຂອງຝຣັ່ງເສດ ແມ່ເພິ່ນເອົາມາຝາກເດ້ມື້ນີ້. ແຕ່ກໍດີຢູ່ສຳລັບຄົນອື່ນນະ ສຳລັບເບົາຕຽງກະ ຄືເກົ່າ ຄືເກົ່າ. ມັນດີແຕ່ຕອນກິນ ແລ້ວມັນກໍເປັນອີກຫັ້ນນະ. ໄປ ຂໍຕົວເດີນທາງກັບກ່ອນ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂໍຂອບໃຈຫຼາຍໆເດີ ພີ່ນ້ອງເອີຍ. ຄ່ຳຄືນມື້ນີ້ໄປກ່ອນ. ສະບາຍດີສອງບ່າວສາວ. ສະບາຍດີ ສະບາຍດີເດີ. ສະບາຍດີເດີ. ມາຮອບນີ້ຮູ້ສຶກວ່າເປືອງ ເປືອງຫຼາຍເນາະ. ນ້ອງບອງກໍພາກິນເຂົ້າ.